Register R1, R2 and R3 are connected service ກໍຄືມັນເປັນຄວາມຕ້ານ ສາມອັນ R1 ສອງ ສາມ ມັນຕໍ່ກັນ ຕໍ່ລຽງກັນ ເຮົາຮູ້ວ່າ R1 ເທົ່າ 10 R3 ເທົ່າ 5 ແລະ ຮູ້ວ່າຜົນລົບລະດັບໄຟຟ້າຂອງ R1 ແມ່ນ 6 ໂວນ ແລະ ຜົນລົບລະດັບໄຟຟ້າຂອງ R2 ແມ່ນ 12 ໂວນ ແລະ ພວກເຮົາມາສັງເກດຂໍ້ໃດມັນຖືກຕ້ອງ ກະຖືວ່າເຮົາຈະໄດ້ວ່າ R1 R2 R3 ຕໍ່ລຽງກັນເລີຍ ຈະໄດ້ແບບນີ້ R1 R2 R3 ເພິ່ນມາວັດໄຟຟ້ານີ້ ເພິ່ນມາວັດກະແສ ເພິ່ນມາວັດຜົນລົບນີ້ ຕົວນີ້ເຮົາຈະວັດໄດ້ 6 ໂວນ ສ່ວນ R2 ແມ່ນເພິ່ນວັດໄດ້ 12 ໂວນ ໂອເຄ 12 ໂວນ 12 ໂວນ ເປັນລັກສະນະແບບນີ້ແຫຼະ ແລະ R1 ເຮົາຮູ້ແລ້ວ R3 ຮູ້ແລ້ວ ແລ້ວພວກເຮົາມາສັງເກດວ່າ choice ໃດໃນ A ຫາ D ຕົວໃດທີ່ມັນຖືກຕ້ອງ. ສັງເກດຂໍ້ A ກັນ ກະແສໄຟຟ້າລວມໃນວົງຈອນແມ່ນ 1.8 ບໍ່? ອັນນີ້ແມ່ນໄປ ເຮົາກໍຕ້ອງມາສຶກສາວ່າ ຖ້າເຮົາຮູ້ I1 ກັບຮູ້ I ລວມແລ້ວ ແມ່ນບໍ່? ແລ້ວມາເບິ່ງວ່າ I1 ມັນເທົ່າກັບເທົ່າໃດ? I1 ກະຢູ່ 1 R1 ແມ່ນ 10 ອັນນີ້ບໍ່ເທົ່າຢູ່ແລ້ວ ແມ່ນບໍ່? ສະແດງວ່າເຮົາຕັດອອກຂໍ້ A. ມາເບິ່ງຂໍ້ ເຮົາຮູ້ I1 ເທົ່າກັບ 6 ສ່ວນ R1 ແມ່ນ 10 ສຳລັບຕົວນີ້ I1 ມັນຈະເທົ່າກັບ I2 ເຫັນບໍ່? ແລ້ວພວກເຮົາເອົາຂໍ້ມູນຕົວນີ້ໄປຄິດໄລ່ R2 ເຮົາສັງເກດ R2 ຈະເທົ່າກັບ U2 ແມ່ນບໍ່? ອັນນີ້ກັບ I2 U2 ມັນເທົ່າໃດ? 12 R2 ເດ້ I2 ເປັນ 6 ສ່ວນ 10 ອັນນີ້ເປັນ 6 ສ່ວນ 10 ສະແດງວ່າໄດ້ 3 ໂອມ. ໂອເຄ ຖືວ່າຂໍ້ B ນີ້ຖືກຕ້ອງແລ້ວ. ເຮົາໝາຍໄວ້ເລີຍ.